ພະເຈົ້າຊື່ນາງ ໂຊ ສີອຳພອນ ຫົວໜ້າກຸ່ມປູກຜັກອິນຊີ ຢູ່ບ້ານນາບຽງ ເມືອງຮ້ຽມ ແຂວງຫົວພັນເນາະ. ຂ້າພະເຈົ້າຈະຂໍເລົ່າປະຫວັດ ແລະ ກໍຄວາມເປັນມາຂອງກຸ່ມປູກຜັກອິນຊີບ້ານຂອງພວກເຮົາເນາະ. ຖືວ່າເລີ່ມຕົ້ນຫັ້ນ ກຸ່ມຂອງພວກເຮົາຖືວ່າໄດ້ຮັບທຶນຈາກໂຄງການ NUDP ເນາະ ເນີດທ້າຍປີ 2015 ເປັນຕົ້ນປີ 2016 ກໍເລີຍເລີ່ມກັນມາຈັດຕັ້ງເປັນກຸ່ມເນາະ, ຈັດຕັ້ງເປັນກຸ່ມ ແລ້ວກໍມີ 10 ຄອບຄົວ ມີເຮືອນໂຮມຢູ່ 10 ຫຼັງ ມີເນື້ອທີ່ຢູ່ 2,100 ຕາແມັດເນາະ. ຖືວ່າເລີ່ມຕົ້ນເຮັດປີ 2016 ມາເລີຍເນາະ. ຖືວ່າຫຼັງຈາກນັ້ນເນາະ ກຸ່ມຂອງພວກເຮົາກະຂະຫຍາຍຂຶ້ນມາ ຫຼັງມາຮອດປີ 2017 ຖືວ່າກຸ່ມຂອງພວກເຮົາຖືວ່າໄດ້ຮັບທຶນຈາກເຄືອຂ່າຍຊາວກະສິກອນລາວເນາະ ທີ່ວ່າໄດ້ມາຊ່ວຍເຫຼືອສະໜັບສະໜູນກຸ່ມຂອງພວກເຮົາ. ພວກເຮົາກໍເລີຍເອົາທຶນໂຕນັ້ນຫັ້ນມາຂະຫຍາຍເຮືອນໂຮມຕໍ່ເນາະ. ຖືວ່າກຸ່ມຂອງພວກເຮົາຫັ້ນຂະຫຍາຍເຮືອນໂຮມຂຶ້ນມາເລື້ອຍໆເນາະ. ຖືວ່າປັດຈຸບັນນີ້ກໍມີເຮືອນໂຮມຢູ່ຈຳນວນ 25 ຫຼັງເນາະ, ກໍມີເນື້ອທີ່ຢູ່ 1.2 ເຮັກຕາເນາະ. ຖືວ່າກຸ່ມຜະລິດຂອງພວກເຮົາກໍມີຢູ່ 15 ຄອບຄົວ, ມີແຮງງານທີ່ຜະລິດຕົວຈິງຫັ້ນລະແມ່ນ 45 ແຮງງານເນາະ, ແລ້ວກໍມີໄວໜຸ່ມຢູ່ 15 ຄົນ. ຜ່ານມາທາງສະມາຄົມຊາວກະສິກອນລາວກໍໄດ້ພາຄະນະກຸ່ມຂອງພວກເຮົາເນາະ ທີ່ວ່າໄປທັດສະນະສຶກສານຳກຸ່ມທີ່ມີຄວາມເຂັ້ມແຂງ ແລະກະປະສົບຜົນສຳເລັດມາກ່ອນແລ້ວເນາະ, ຈຶ່ງເຮັດໃຫ້ກຸ່ມຂອງພວກເຮົາຫັ້ນ ຖືວ່າຖອດຖອນບົດຮຽນນຳເຂົາເຈົ້າເນາະ ມາພັດທະນາກຸ່ມ ແລ້ວກໍເຮັດໃຫ້ກຸ່ມເຮົາຫັ້ນມີຄວາມຍືນຍົງມາເຖິງປັດຈຸບັນນີ້. 1 ປີ ກຸ່ມຂອງພວກເຮົາຖືວ່າຜະລິດພືດຜັກໄດ້ 35 ເຖິງ 40 ໂຕນ ແລ້ວກໍຂາຍເປັນເງິນໄດ້ 400 ເຖິງ 500 ລ້ານກວ່າກີບຕໍ່ປີ. ໃນກຸ່ມເນາະ ຍັງມີຄອບຄົວຂອງນາງນັນ ທີ່ວ່າສາມາດສ້າງລາຍຮັບໃຫ້ກັບຄອບຄົວໄດ້ 95 ລ້ານກວ່າກີບຕໍ່ປີ. ອາຊີບການເຮັດສວນຫັ້ນ ປະຊາຊົນເຮົາຫຼາຍຄົນເນາະ ອາດຈະມອງຂ້າມ, ໂດຍສະເພາະແມ່ນໄວໜຸ່ມເນາະ ທີ່ວ່າຢາກມອງຂ້າມວ່າການເຮັດສວນຫັ້ນ ເຮົາຈະມັກວ່າ ມັນເມື່ອຍເນາະ ມັນເມື່ອຍ ແລ້ວກໍໄດ້ເງິນໜ້ອຍຫັ້ນນະ, ສ່ວນຫຼາຍເຮົາຈະມັກຄິດແບບນັ້ນເນາະ. ແຕ່ແທ້ຈິງແລ້ວການເຮັດສວນເປັນອາຊີບໜຶ່ງທີ່ມີຄວາມໝັ້ນຄົງ ແລະກະດີທີ່ສຸດເນາະ, ນອກຈາກຄອບຄົວຂອງພວກເຮົາຈະໄດ້ບໍລິໂພກພືດຜັກທີ່ປອດສານພິດແລ້ວ ຍັງຫຼຸດຜ່ອນລາຍຈ່າຍ ແລ້ວກະສາມາດເພີ່ມລາຍຮັບໃຫ້ກັບຄອບຄົວອີກເນາະ.